ກະສະບາຍດີພໍ່ແມ່ພີ່ນ້ອງ ວັນນີ້ເຮົາມາເບິ່ງບັນຍາກາດໂດຍລວມເນາະ. ວັນນີ້ກະຊິໜາວໆເດ້ ບັນຍາກາດກະຢູ່ທີ່ 19 ຫາ 21 ອົງສານີ້ແຫຼະ. ຢູ່ແຕ່ໃນຫ້ອງ ບໍ່ໄດ້ໄປໃສ ກັກຕົວເນາະ ໂຄວິດນີ້ນະ. ເບິ່ງບັນຍາກາດໂດຍລວມເດີ ຖ່າຍແຕ່ອ້ອມໆແຖວນີ້ແຫຼະ ໄປໃສບໍ່ໄດ້. ໂຕນີ້ຈະເປັນຕຶກເຂົາຊິສ້າງໃໝ່ເນາະ ແຕ່ວ່າຕຶກຫຍັງກໍບໍ່ຮູ້ ເຂົາເຈົ້າລະສ້າງໃໝ່. ໂຕນີ້ຈະເປັນຜົນງານຂອງເຂົາ. ຫຼາຍກໍຈະເປັນຊາວພີ່ນ້ອງພະມ້າເຂົາເນາະ ຜົນງານ. ຫຼາຍຕຶກພີ່ນ້ອງ ໃຫ້ເຂົາສ້າງ. ຊົມບັນຍາກາດໂດຍລວມເດີ ຊ່າງບັນຍາຍເນາະ ບໍ່ໄດ້ໄປໃສ ມີແຕ່ເບິ່ງຕຶກນີ້ແຫຼະ. ແດດກຳລັງອອກພີ່ນ້ອງ. ເຊົ້ານີ້ໜາວໆ ອາກາດເຢັນໆ ຟ້າກະມືດໆ ຄຶ້ມໆ ແລ້ວເນາະ ແຕ່ວ່າດຽວນີ້ກະແດດເລີ່ມອອກແລ້ວ ສະຫວ່າງຂຶ້ນແລ້ວ. ກໍຄືດັ່ງທີ່ສອນເວົ້າໄປເນາະ ໂຕນີ້ຖືວ່າຈະໄດ້ຖ່າຍແຕ່ລວມໆ ທີ່ວ່າບ່ອນເກົ່ານີ້ແຫຼະ ວ່າສອນກໍໄດ້ຢືນຢູ່ລະບຽງຕຶກ ບ່ອນທີ່ວ່າກັກໂຕເນາະ ຄືທີ່ວ່າບໍ່ໄດ້ໄປໃສເລີຍ ຖ່າຍມຸມເກົ່າມຸມເດີມນີ້ແຫຼະ. ແຕ່ການປ້ອງກັນໂຄວິດເຂົາກໍເຄັ່ງຄັດອີກ ບໍ່ໄດ້ໄປໃສລະ.